ບາດໜຶ່ງ. ພາກັນ 20 ລ້ານບາດໜຶ່ງ. ແລ້ວກັບອັນນັ້ນເດ້ ບ່ອນນ້ຳນົມມາເດ້. ນ້ຳນົມ ນ້ຳນົມທີ່ເຈົ້າເວົ້າແຫຼະ ນ້ຳນົມ 500,000. ບົດບັນທຶກ ບົດບັນທຶກສັນຍາ ຜູ້ທີ່ຍັງຄ້າງໄວ້ນັ້ນ. ອັນນັ້ນ ງົວຫຼືຄວາຍ ກໍຄວາຍແຫຼະໜຶ່ງໂຕ ໂຕເນາະ. ສະບາຍດີພີ່ນ້ອງ ຕອນນີ້ຄືກັບມາແຕ່ຖອນເງິນແລ້ວ 50 ລ້ານ ເງິນ 50 ລ້ານຢູ່ໃນກະເປົານີ້ ເງິນ 50 ລ້ານ ເປັນສິນສອດຂອງສາວມອນ ເງິນ 50 ລ້ານກັບທອງ ຫຼືວ່າຄຳ 1 ບາດ ດຽວຮອດພຸ້ນຊິຖ່າຍໃຫ້ ເບິດເນື້ອເບິດໂຕເລີຍພີ່ນ້ອງເອີຍ. ອັນນີ້ກະຢືມເງິນຈຳປາ ເງິນຈຳປາຝາກໄວ້ນຳບໍ່ຮຽງ 40 ລ້ານ ຢືມເອົາກ່ອນ ບັດບໍ່ຮຽງຊຳລະ ແບບຂາຍໄມ້ວິກຂາຍຫຍັງກະຊິສົ່ງລາວຄືນ. ເງິນລາວຝາກ ລາວເຮັດວຽກຕັ້ງແຕ່ປີກາຍປີຊືນນັ້ນ ລາວເຮັດວຽກ ແລ້ວລາວກະສະສົມ ສະສົມ ໂອນໃຫ້ແຕ່ລະເດືອນນັ້ນ ໂອນໃຫ້ບໍ່ຮຽງເປັນຄົນເກັບໃຫ້. ແລ້ວກະເງິນລ້ານແດ່ ຢືມເງິນລ້ານແດ່ ໃຊ້ຈ່າຍໃນງານດອງນີ້ແມ່ນ 50,000. ໂອ້ ເປັນໜີ້ເປັນສິນເລີຍພີ່ນ້ອງເອີຍ. ຄັນບໍ່ໄດ້ຂາຍໄມ້ວິກສອງສ່ວນນີ້ ສາມສ່ວນນີ້ ໜ້າຈະບໍ່ໄດ້ຈ່າຍໜີ້ແຫຼະ. ເຮັດແນວໃດ ຮອດມື້ເອົາແລ້ວພີ່ນ້ອງ ບໍ່ພ້ອມກະຈັກຊິວ່າຈັ່ງໃດແຫຼະ ອາຍຸກະສ່ຳນີ້ແຫຼະ. ແມ່ລິນເພິ່ນຊິຊ່ອຍເທົ່າໃດກະຖ້າເບິ່ງກ່ອນ. ເມື່ອກີ້ນີ້ນະເພິ່ນໂອນມານີ້ 10 ລ້ານ ບໍ່ຮູ້ວ່າເພິ່ນຊ່ອຍ ຫຼືວ່າເພິ່ນໃຫ້ຢືມຫັ້ນນະ ເພາະວ່າເງິນຈຳປາ 40 ລ້ານ ແລ້ວກະເງິນແມ່ລິນ 10 ລ້ານ ເປັນ 50 ແລ້ວໃນກະເປົານີ້. ສ່ວນເງິນລ້ານແມ່ນເອົາກ່ອນໜ້ານີ້ໂຕໄປໃຊ້ຈ່າຍຊື້ນັ້ນນີ້ຫຼາຍຢ່າງ. ດຽວຮອດພຸ້ນແລ້ວກະຊິມີພິທີສູ່ຂໍສູ່ຂວັນເລີຍພີ່ນ້ອງເອີຍ. ອ້າຍ ເມື່ອຍ ເມື່ອຍຈິດເມື່ອຍໃຈ ເມື່ອຍສະໝອງພີ່ນ້ອງເອີຍ. ໂອ້ຍ ບໍ່ມີແຮງແລ້ວບັດນີ້. ໜ້າງານຈະອອກມາປະມານນີ້ ບ່ອນຖ່າຍຮູບ ບ່ອນຮັບບັດ. ເຖິງກາງແລ້ວ. ໂອ້ ລືມລັອກລົດ. ອັນນີ້ຄືພິທີຂໍພີ່ນ້ອງເອີຍ ພິທີຂໍນີ້ກະເບິດເງິນປະມານ 3 ລ້ານ 2 3 ລ້ານ 5 ລ້ານ 2 5 ລ້ານ 2 ບວກ 600,000 ເປັນ 5 ລ້ານ 5 ລ້ານ 8 ເບິດໄປ 5 ລ້ານ 5 ລ້ານ 8 ແລ້ວ. ຮີດ 12 ນີ້ເລີຍ ຮີດ 12 ຂອງ 14 ນີ້ ເຫັນບໍ່ ຫຼາຍສິ່ງຫຼາຍຢ່າງ. ນີ້ ຄັນໃຫ້ແຕ່ງເບິ່ງຊິກະດັງບໍ່ໄດ້ຊີວິດກັນ. ຕອນເຊົ້າພຸ້ນລະ ຈັກປີລະ ທີ່ເຂົາເຈົ້າວ່າຕ້ອງລ້ຽງເນາະ ຕ້ອງລ້ຽງ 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 ເລີຍ. ເງິນກັບຂ້າວແຫຼະ 50 ລ້ານ ທຳບາດໜຶ່ງ ພາກັນ 20 ລ້ານບາດໜຶ່ງ. ແລ້ວກັບອັນນັ້ນເດ້ ບ່ອນນ້ຳນົມມາເດ້. ນ້ຳນົມ ນ້ຳນົມທີ່ເຈົ້າເວົ້າແຫຼະ ນ້ຳນົມ 500,000 ຄ່ານ້ຳນົມແມ່ນະ ຄ່ານ້ຳນົມແມ່ຫັ້ນ. 70 ລ້ານ ຄຳ 2 ບາດ ປົງຄຳ 1 ບາດ ກັບເງິນ 50 ລ້ານ. ວັນນີ້ຍັງມີຄ່ານ້ຳນົມອີກ. ທາງຜູ້ຂ້ານັ້ນກໍແນວເວົ້າແລ້ວ ກໍຖືກຕ້ອງຂອງກັນແຫຼະ ອັນນັ້ນລູກທີ່ຢູ່ນຳກັນ ຖືກຕ້ອງຂອງກັນ ຖ້າມື້ເລີແລ້ວກໍແລ້ວ ມີໄດ້ທາງ ຄຳບາດໜຶ່ງກັບເງິນ 20 ລ້ານນັ້ນ. ໄປແບບລຸກມີຊານຍ່າງມີງາມແຫຼະ ລູກເຕົ້ານີ້ອົດພິລົນທົນມີໄດ້ແຫຼະ ໄປມີເມຍນ້ອຍຮ້ອຍເມຍປາຍແຫຼະ ໄດ້ເອົາ ການປ່າໄມ້ຕ່າງຫາກ ການປ່າໄມ້ຕ່າງຫາກ ອັນນັ້ນນີ້ເອົາເລື່ອງການປ່າໄມ້ເອົາຄືນ ເອົາຄືນ ແມ່ນ ໂອ້ນີ້ໄດ້ເງິນກັບຂ້າແຫຼະ 50 ລ້ານ ຄຳບາດໜຶ່ງ. ເງິນພໍ່ມັນ 50 ລ້ານ ຄຳບາດໜຶ່ງ ກັບ ນີ້ 50 ລ້ານ ຄ່າລົມມັນເນາະ ດຽວນີ້ຫັ້ນ ເງິນຄ່າດອງຊີນແກ້ວນັ້ນ 50 ລ້ານ ຄຳບາດໜຶ່ງ ບາດນີ້ລວມທັງໝົດນັ້ນ 70 ລ້ານ ເງິນອັນນັ້ນຄຳ 2 ບາດ. ໂດຍ ແຕ່ 20 ນະໃຫ້ເຂົາຄ້າງຢູ່ຫັ້ນ. ຄັນເຈົ້າໄປສ້າງຫຍັງດີແລ້ວ ຈົບ ເຂົາບໍ່ຖາມບໍ່ທວງດອກ ເຂົາມານຳໄວ້ນຳເຂົາ. ແຕ່ວ່າຄັນເອົາເມຍນ້ອຍ ຫ້ອຍເມຍໄປ ເຂົາເອົາໝົດໂຕນັ້ນ ໂຕ 20 ລ້ານຄ່ານັ້ນແຫຼະ. ແຕ່ວ່າຄັນລູກສາວລະວ່າ ຄັນລູກສາວຜູ້ບ່າວລະ ເຮົາກໍຕ້ອງສົ່ງຄືນໝົດ. ແມ່ນແຫຼະ ແມ່ນແຫຼະ ແມ່ນບໍ່? ຜູ້ຍິງໄປຫາຜົວໃໝ່ ເຮົາກໍເອົາໃໝ່ໃຫ້ອີກ. ເອົາໃໝ່ອີກເລີຍ ແມ່ນແລ້ວ ລາຄາດຽວກໍໄດ້ ແຕ່ວ່າຂອງເຮົາ ຂອງເຮົາ ມັນມີກໍຄືກັນເນາະ ໄປອີງຕາມໃຜຫັ້ນແຫຼະ ໃຜໄປກໍຄົນລຸກ ໃຜເຈົ້າເຂົ້າເຈົ້າກິນ. ເຮົາໄປຕາກໄກເຮີ ໄປອັນນັ້ນນະ ເຫຍື່ອໄວ້ ເຫຍື່ອບໍ່ຕາຕົກລົງເລີຍ. ມີແກງກະດູກໝູນັ້ນ ແກງກະດູກໝູ. ອ້າວ ໝູອອກເມື່ອກີ້ ໂອ້ ປ້າ ປ້າ ແກງກະດູກໝູ ລາບ ລາບ ວາງວ່າຊັ້ນນະ ຖືວ່າໄດ້ຕາມຈຳນວນຜູ້ທີ່ວ່າວ່າກັນນັ້ນແລ້ວ. ອັນນີ້ກໍເຫັນດີມີຊອບນຳ ຖືວ່າເຮົາກໍຍິນດີຖືກຕ້ອງຂອງກັນ ແລ້ວກໍເປັນຫຼັກເປັນຖານເນາະ ຜູ້ທາງເຖົ້າແກ່ຈັດຕັ້ງ ໄດ້ແຈ້ງເຊີນເຖົ້າແກ່ແລ້ວ ຜູ້ທີ່ຍັງຄ້າງເທົ່ານີ້ກໍມີແຕ່ວ່າຢູ່ໃນບົດບັນທຶກຫັ້ນ ໃນນັ້ນນະ. ອັນນີ້ຖືວ່າເທົ່າວ່າ 50 ລ້ານເນາະ. ໂດຍ 50 ລ້ານ ຄຳບາດໜຶ່ງ ແລ້ວຄຳບາດໜຶ່ງ ຍັງອີກ 5 ແສນບໍ່ ຄ່ານ້ຳນົມ ຍັງອີກ 5 ແສນ ຄ່ານ້ຳນົມ ຄ່ານ້ຳນົມ ເອົາເດີ ນ້ຳນົມເບິດແລ້ວຍັງເນາະ. ກໍມີແຕ່ວ່າ ບົດບັນທຶກ ບົດບັນທຶກສັນຍາ ຜູ້ທີ່ຍັງຄ້າງໄວ້ນັ້ນ. ອັນນີ້ເຈົ້າເບິ່ງແລ້ວບໍ່? ເບິ່ງແລ້ວ ເບິ່ງແລ້ວ ນັ້ນລະ ຈະໄດ້ຈະເວົ້າ ເວົ້ານັ້ນນັ້ນນີ້ໄປຕີກັນບໍ່ໄດ້ແລ້ວ. ເບິ່ງແລ້ວເຮັດເອງແລ້ວສຸດແລ້ວເນາະ. ໂອ້ຍ ເບິ່ງກໍເບິ່ງ ໂນ້ມໄດ້ນຳໄປໄດ້. ຂອງປອມເບິ່ງນີ້ບໍ່ ຂອງປອມກໍເຮັດແລ້ວ ຕາມນັ້ນເນາະ ເອົາ ບໍ່ໄດ້ແລ້ວ ເອົາບໍ່ໄດ້ເລີຍ. ນີ້ກຳລັງເຮັດບົດບັນທຶກ ເນາະ. ແມ່ນ ພະນັກງານ ທັບເລີຍນະ. ບໍ່ ເຖົ້າ ເຖົ້າ ບ້ານເພິ່ນກຳລັງເຮັດບົດບັນທຶກ ບົດບັນທຶກການແຕ່ງງານ ບົດບັນທຶກການສູ່ຂໍ ເຊິ່ງເປັນບຸດຂອງ ທ່ານກາຍ ທ່ານກາຍແກ້ວ ທ່ານບຸນກາຍເນາະ ກາຍແກ້ວ ກາຍແກ້ວ ທ່ານກາຍແກ້ວ. ໃສ່ໂລດ ແນວໃດງາມໃສ່ໂລດ. ກາຍ ກາຍແມ່ເອກ ກາຍນະ. ແມ່ເອກໃສ່ ກາຍ ຖ້າບໍ່ໃສ່ແລ້ວມັນຊິເປັນກາຍ. ແມ່ນ ທ່ານກາຍແກ້ວ ນາງ ສີສະໝຸດ ນາງສີສະໝຸດ. ໜ່ວຍສອງເຂົານະ ໜ່ວຍສອງເນາະ. ບ້ານດົງ ດົງໃຫຍ່ ສປ ທັບໂລດ ເຊໂປນນັ້ນແຫຼະ ສປ ສປ ສປ. ອັນນັ້ນ ງົວຫຼືຄວາຍ ກໍຄວາຍແຫຼະໜຶ່ງໂຕ ໂຕເນາະ. ຍັງຄ້າງ 20 ເນາະ. ແມ່ນ 20 ລ້າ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 ນ ຄຳບາດໜຶ່ງ. ແມ່ນແລ້ວ ຄືບໍ່ 20 ເນາະ. ເອົາຕື່ມອີກສູນ. ຄຳ 1 ບາດເນາະ. 1 ບາດ ຄວາຍໜຶ່ງໂຕ ໂອເຄ. ບໍ່ໄດ້ ຂ້ອຍບໍ່ມີເດີ ຕົວຄ້າງ ຕົວຄ້າງບໍ່ມີ ບໍ່ໄດ້ຄ້າງຫຍັງ ບໍ່ໄດ້ຄ້າງ ບໍ່ໄດ້ຄ້າງນະ ບໍ່ໄດ້ຄ້າງ ບໍ່ຄ້າງກະສູນ. ໂອ້ ແລ້ວ ສະບາຍໄປກິນ. ແກະອອກກໍໄດ້ປົກກະຕິ ມັນເຂົາຕິດຢາມັນຕິດແໜ້ນເລີຍ. ອັນນີ້ນີ້ ມາເລີຍ ມາ ມາພ້ອມກັນນີ້ນະ. ອັນນີ້ຈະບອກຂ້ອຍ ນີ້ ຍ່າມື ນີ້ ຍ່າ ຍ່າ ສອງສາມຄົນຂອງເຮົາພ້ອມກັນ ດຽວມັນເສຍເວລາຫຼາຍ. ມາ ເອົາມາເຢີອີກສັກບາດ ມາເລີຍແມ່ບ້ານ ມີສອງຄົນແມ່ບ້ານເນາະ ເຢີ. ມາກະທາກະທາ ມາ ນີ້ ນີ້ ນັ່ງສູງກະໝູ່ຊັ້ນລະຍາວເຢີ ເຮົາແລ້ວມາ ເຮົາແລ້ວມາເລີຍນະ ເຮົາແລ້ວອະໄລແລ້ວ ມາເຮົາແລ້ວມາ. ນີ້ ນີ້ ໂອເຄ ເພິ່ນວ່າຊິກັບໄປ ເອົາເຮັດຍ່າກ່ອນເລີຍ ສະບາຍຍ່າກ່ອນເດີ. ນັ້ນ ລະຫັດນີ້ ຕຽມ ລະຫັດນີ້ ລະຫັດ. ພ້ອມກັນເລີຍ. ໄອ້ຮຽງ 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 ໄອ້ຮຽງ. ເບີດຽວເລີຍ ຕົວນີ້ນີ້. ໂນ ໂນ ຖ່າຍຮູບ ເອົາຖ່າຍຮູບກ່ອນ. ແນວຕັ້ງມັນສອງໃບ ລອງເປີດຈິງ. ຖ່າຍຕ້ອງເຊັນເລີຍ. ສັ່ນບໍ່ດຽວນີ້? ສັ່ນ. ເບິ່ງກ່ອນ ຕື່ນເຕັ້ນແຮງບໍ່ດຽວນີ້? ຊື່ຍາວອີ່ຫຼີ. ແມ່ນ ແມ່ນ ມາ ຫອມກໍມາ. ເອົາ ລຸງຍັງມີນັ້ນ ຍັງມີຫົວຢູ່ລຸງ ມີ ພັດທະນາ ຮຸ່ງເຮືອງຈະເລີນ ລູກຫຼານເອີຍ ຂໍຢູ່ດີມີແຮງ ຢ່າໃຫ້ເປັນທຳມະ ດີມີແຮງ ມັນຢູ່ລູກຫຼານ ປົງໜ້າ ປົງມາ ປົງໜ້າກາຈັບ ເປີດໄດ້ ຍິງກໍໄດ້ ໄດ້ໃສ່ໄດ້ງ່າຍ ນັບເປັນ ຈະໄດ້ຜູ້ໂຍມຜູ້ແມ່ເຈົ້າ ທີ່ຕັ້ງໝັ້ນປັນລະຂັດ ຍາກະຍາຈະເປັນໄພ ຍາກະຍາຈະເພີ່ມອາຍຸໝັ້ນຂວັນ ຕອນນີ້ຄືສົມມາທາງຝ່າຍຍິງເກືອບສຳເລັດຮຽບຮ້ອຍແລ້ວ ແຕ່ເພິ່ນຍັງພາເຂົ້າມາກິນເຂົ້າ ເພາະວ່າ 5 ໂມງຍັງແລ້ວ ກິນເຂົ້າແລ້ວ ແລ້ວຈຶ່ງເຮັດພິທີທາງເຮົາ ແລ້ວກໍຈຶ່ງອັນສົມມາທາງຝ່າຍເຮົາບັດນີ້ ຝ່າຍຊາຍ. ພິທີພິທັນມັນກະສະຫຼັບຊັບຊ້ອນ ມັນກະຍາກນະພີ່ນ້ອງ ເພາະວ່າເຮົາບໍ່ເຄີຍ ເຮົາບໍ່ຈັກປະເພນີຂອງເພິ່ນ ແຕ່ວ່າມາເຮັດໄປເຮັດມາ ມັນກະບໍ່ໄດ້ງ່າຍ ກະບໍ່ໄດ້ຍາກ. ຕອນນີ້ກາງເຕັນຮຽບຮ້ອຍ ຍັງແຕ່ຈັດໂຕະຕັ້ງເຂົ້າ ແລ້ວກະຕອນນີ້ຕູ້ກໍມາແລ້ວ. ຄິດວ່າເພິ່ນມາມື້ອື່ນ ບໍ່ແມ່ນ ມາແຕ່ມື້ນີ້ເລີຍ ເພິ່ນມາປະກອບໄວ້. ສະບາຍດີນ້ອງຊາຍ. ສະບາຍດີ. ໄດ້ລູກຈັກຄົນແລ້ວ? ຄົນໜຶ່ງແລ້ວ. ໄດ້ຄົນໜຶ່ງ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຈັກເດືອນຈັກປີແລ້ວ? ປີປາຍນີ້ແຫຼະ. ປີປາຍແລ້ວ. ຊິເອົາຈັກຄົນລູກນີ້ນະ? ຄິດວ່າປະມານສາມຫຼືວ່າສີ່ຄົນ. ໂອ້ ເອົາຫຼາຍແທ້. ຂ້ອຍນະສອງກໍພໍເດ້ ບໍ່ໄຫວ. ຍິງໜຶ່ງຊາຍໜຶ່ງ ຄັນເລືອກໄດ້ລະພໍຈົບ. ແຕ່ວ່າ ວາງແຜນຄິດວ່າສາມຄົນ. ປະມານນີ້ ສາມຄົນກໍພໍດີງາມ ຄັນລ້ຽງໄດ້. ພໍແຮງເພິ່ນຊິມາຮອດເນາະ ທາງຍາກເນາະ. ແມ່ນໆ ໂອ້ ທາງດີຂະໜາດເລີຍນະ. ດີເບິດ. ດີ ເລີດແຕ່ຂີ້ລ້າຍ. ສະບາຍດີນ້ອງດາ. ສະບາຍດີ. ສະພາບທາງເນາະ. ແມ່ນ. ກວ່າຊິມາຮອດ. ຄັນວ່າມາເຊົ້າມື້ອື່ນນີ້ ບໍ່ກ້າເຂົ້າກ້ອງເລີຍ. ບໍ່ ມາມື້ອື່ນກໍອາບນ້ຳກ່ອນ ຖ່າຍຮູບ ແລ້ວກໍແຕ່ງໂຕງາມໆ ແລ້ວກໍກາຍເປັນບໍ່ງາມ. ບໍ່ ຈະມາເຈົ້າກໍໂດດອາບນ້ຳເຊໂປນກ່ອນ ຂຶ້ນມາຈຶ່ງຖ່າຍຮູບ. ນ້າສາວກໍມາພີ່ນ້ອງ ນີ້ຄືນ້າສາວຂອງບ່າວຮຽງ ເປັນນ້ອງຊາຍ ນ້ອງສາວຂອງແມ່. ນີ້ກໍແມ່ບ່າວຮຽງ ແລ້ວກໍນ້າບ່າວ ກໍຫຼາຍໆຄົນຢູ່ທາງເຮົາ ກໍເຖົ້າແກ່ ບໍ່ລາມອີ່ຫຍັງເຂົ້າມາ. ເບິ່ງລົມແຮງອີ່ຫຼີ. ເອີຍ ງາມແທ້ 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 ນີ້ ໃຫ້ນີ້ ໃຫ້ນີ້ ເຂົາບ້ານເອົາແຕ່ຫ້າ ແຕ່ນີ້ ເອົາແຕ່ຫ້າເລີຍ ຖາມເບິ່ງ ໃຫ້ນີ້ ງາມແທ້ນີ້ ງາມແທ້ນີ້ ໃຫ້ນີ້ ນີ້ ນີ້ ເບິ່ງນີ້ ເບິ່ງນີ້ ນີ້ ເບິ່ງກ້ອງ ເມີຍເອີຍ ເມີຍເອີຍ ເມີຍ ເມີຍເອີຍ ແນມນະກາ. ເອີຍ ຂີ້ຄຸຍແທ້. ໄປຕຳເອົາແຈ່ວພໍແຮງເສືອ. ເຫັນບໍ່ຫອຍນະ? ໃຊ່ຫອຍ ເຫັນຫອຍບໍ່? ເຫັນບໍ່? ຫອຍໄດ້ແຕ່ຢູ່ສະຫວັນແຫຼະຫອຍໜຶ່ງ. ຢູ່ພີ້ບໍ່ມີແລ້ວ ຢູ່ພີ້ມັນແຫ້ງແລ້ງແລ້ວ. ໂຕນີ້ກໍຊື້ແບບແມ່ນໝົດນະ ແມ່ນໝົດນະ. ຈຶກ ຈຶກ ສະບາຍດີ ສະບາຍດີນີ້ ສະບາຍດີ ສະບາຍດີ. ເອົາດູ ເອົາໃໝ່ດູ ສະບາຍດີນີ້. ອຸ້ຍ ມາເບິ່ງກ່ອນ ເອົາໃໝ່ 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 ສະບາຍດີ. ແມ່ນບໍ່ ສະໜຸກບໍ່ 12. ເຂົາມັນພວກໄອ້ດຳນີ້ນະ ເລື່ອງຂອງລາສີ. ໂດຍ ເຮົາບໍ່ສະໜຸກແລ້ວ ໄດ້ເຫັນສະໜຸກບອກ ກໍເລີຍວ່າຢ້ານສະໜຸກຍັງມີໄດ້ ແລ້ວມີແຕ່ ແຕ່ເຂົາຂຽນເອົາ ໂດຍ ສ່ວນຫຼາຍເຂົາຊິພິມ ບໍ່ຍາກແຫຼະ ບໍ່ນີ້ ສ່ວນຫຼາຍກໍພິມເອົາແນວນີ້ນີ້. ໂອ້ ມາທາງໃດເອີ ມາທາງໃດ? ສະບາຍດີບໍ່ດົງ? ອ້າວ ມາຮອດກາງຄືນ ຢ່າແລ້ວ ມາກາງຄືນກິນອາຫານເກົ່າແລ້ວນີ້. ສະບາຍດີບໍ່ດາວ? ສະບາຍດີ. ໂອ້ ອັນນີ້ກໍມາກາງຄືນຄືກັນ. ມາແຕ່ວານນີ້ແຫຼະ ເຂົາໄປເຊົ່າຫ້ອງຢູ່ພຸ້ນ. ຢູ່ເຄຍງານ ງານຄ້າງ. ດຽວນີ້ເຂົາລົງໃນເຈົ້າບ່າວສອງຄົນ ຈັກຜູ້ໃດແທ້ ຈັກຜູ້ໃດປອມບັດນີ້. ຕາເບິ່ງມື້ອື່ນແຫຼະ ມື້ອື່ນຜູ້ຕັດສິນ. ເຫັນເຂົາຄອມເມັນຈົນເມື່ອຍອ່ານ ເມື່ອຍອ່ານເມື່ອຍຫົວເນາະ. ເຈົ້າບ່າວສອງຄົນ ຈັກຜູ້ໃດແທ້ຜູ້ໃດປອມ. ເຂົາວ່າຝາແຝດ ຝາແຝດຜູ້ໃດກະ. ເຈົ້າບ່າວ ອັນນີ້ກະແມ່ນບໍ່? ອັນນີ້ເຈົ້າບ່າວຢູ່ບ້ານສະທຶມລະຫວາ? ກິນເຂົ້າຈັກໜ້ອຍ ດຽວໄປຮັບແຂກກ່ອນ. ເຂົາທີມງານຢູທູບເບີມາແຕ່ເມືອງອັດສະພອນ ເພິ່ນມາຮອດພຸ້ນ. How are you? How are you? ອ້າວ ໃຜເດ້ຄືມືດແທ້ນີ້? How are you? ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ບໍ່ໄດ້ໄປເອົາບໍ່ໜໍ່ໄມ້ສົ້ມ? ບໍ່ໄດ້ໄປເອົາເດ້. ທຳອິດບັດຈະມາ 10 ຄົນ 10 ຄົນ ມື້ຄືນເຫຼືອຫົກ ບັດຈະມາແທ້ໆ ຕອນເຊົ້າເຫຼືອສາມ. ໂອ້ ດຽວນີ້ນະ ມາແທ້ໆ ສອງຄົນ. ສອງຄົນ ຕິດງານໝົດ. ບັດອັນ ບັດໄດ້ມາແທ້ໆ ສອງໂຕ ໝູປ່າ. ບໍ່ ສະບາຍດີ ສະບາຍດີ. ມາຮອບນີ້ກໍໜໍ່ໄມ້ສົ້ມໄປເອົາລະຫວາ? ບໍ່ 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 ບໍ່ໄດ້ເອົາ ບໍ່ໄດ້ເອົາໜໍ່ໄມ້ສົ້ມ. ເບິດຍາມແລ້ວບໍ່? ມັນອັນນັ້ນແຫຼະ ມັນເປັນຕາກິນແລ້ວໜໍ່ໄມ້ສົ້ມກະ. ເອົາ ໜໍ່ໄມ້ດອງນີ້ມີບໍ່? ໜໍ່ໄມ້ດອງບໍ່? ມີຫັ້ນແຫຼະ. ບໍ່ໄດ້ຂຶ້ນ ໂດຍ ໄປເຂົ້າໄປໃນເລີຍ. ໂອ້ ມືດແທ້ ຄິດວ່າຄົນດຳ ບໍ່ ຍັງຄືມືດ ບໍ່ເຫັນຫຍັງເລີຍ. ສະບາຍດີບໍ່ເດືອນ? ສະບາຍດີປ້ອງປາຍ. ໄປ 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 ໄປ. ບໍ່ແມ່ນເຮົາມາໄວໂພດບໍ່ວານນີ້ຫວາ? ເນາະ. ບໍ່ ບໍ່ ຖືກແລ້ວ ເພາະວ່າ ມື້ອື່ນ ຄືມື້ອື່ນນີ້ແຫ່ເຄີຍແຕ່ເຊົ້າ ແຕ່ 7 ໂມງ. ຄັນຢູ່ອ້າຍມາມື້ນີ້ ມື້ອື່ນກໍບໍ່ທັນ. ບໍ່ທັນ. ແມ່ນ ເຮົາເອົາລຳວົງກ່ອນ ມື້ອື່ນມອບໃຫ້ເຂົາເລີຍ. ເຮົາມາກ່ອນຍາກ. ໄປ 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 ເຂົ້າໄປໃນໄປ. ໂອ້ຍ ເຊມາແລ້ວນີ້ ເຊມາແລ້ວເພິ່ນ. ເອົາແຕ່ມື້ນີ້ກ່ອນເນາະ. ບາງມື້ກໍມີທີມງານກໍມາຮອດແລ້ວພີ່ນ້ອງ ພໍດີມັນກໍມືດແລ້ວນີ້. ມາຮອດກໍຍໍພາເຂົ້າພານ້ຳ ເຮັດຈັ່ງໃດມາຄ່ຳເລີຍ. ໂອ້ ຂອງຢູ່ຂອງກິນກະສ່ຳນີ້ແຫຼະ. ໂອເຄ ໂອເຄ. ແຕ່ວ່າເພິ່ນກຳລັງເຮັດເຂົ້າປຸ້ນ ຈະໄດ້ກິນເຂົ້າປຸ້ນ. ແມ່ນໆ. ອັນນີ້ ໄດ້ນະ ນ້ຳໃຈ ໂດຍ ຮັກແພງກັນຄືເກົ່າ. ໄປໃສ ຂະໜາດນົກໂຕໜຶ່ງສອງໂຕກໍພາກັນກິນ ເນາະ. ຈະເວົ້າໄວ້ສັງ ອັນນີ້ສ່ຳນີ້ມັນດູແລ້ວ. ກະປູໂຕໜຶ່ງກະປົນກັນກິນເນາະ. ແມ່ນໆ. ຮັກແພງກັນນັ້ນແຫຼະ ຮັກແພງກັນຄືເກົ່າ. ໂດຍ ຈະໄດ້ກະຂອບໃຈຫຼາຍໆເດີ ທີ່ເດີນທາງມາຕັ້ງ 200 ກວ່າໂລ ມາຮອດພີ້ນະ ຈົນຄ່ຳ. ຂອບໃຈຫຼາຍໆ. ຫ້ອງ ເປັນກັນເອງກໍໄດ້ ຫ້ອງ ໂດຍ ຫ້ອງກູ ຫ້ອງ ໂດຍ ສ່ຽວຫຍັງ. ໂດຍ ໂດຍ. ບໍ່ແມ່ນຖ້າ 200 ກວ່າໂລໄດ້ແຖມໃຫ້ໄດ້ ໄປຮອດບ້ານດົງນາຊານ ບໍ່ ຈຶ່ງກັບມາ. ມັນລົມເພີນ ຫົວໜ້າພາລົມເລື່ອງອັນ ເລື່ອງຫຍັງ ເລື່ອງຫຍັງ ວ່າດີ ເລື່ອງບໍ່ເປັນຕາ. ເອົ້າ ເຂົ້າໃຈແລ້ວ ບໍ່ແມ່ນເລື່ອງແຖວບ້ານຫຍັງກໍແຖວເມືອງພີນມື້ນັ້ນນະ ບ້ານບ່ອນຂຶ້ນໄປຫາປາມື້ນັ້ນ ຫາກິນນະ. ລົມເລື່ອງໜໍ່ໄມ້ສົມ ໜໍ່ບອງ ໜໍ່ນັ້ນ ໜໍ່ຫົກ ໜໍ່ຫ້ຽວ. ບໍ່ແມ່ນບ້ານນາທອງເນາະ ລົມເລື່ອງກະຮອກຫຼາຍທາງບ້ານນາທອງ. ຫຼາຍອີ່ຫຼີບໍ່? ຫຼາຍອີ່ຫຼີບໍ່? ຫຼາຍ ຫຼາຍ ຫຼາຍ. ໂອ້ ມື້ໜ້າໄປເດີ. ໂດຍ ໂດຍ ໂດຍ. ແລ້ວນີ້ກໍໄປແລ້ວນີ້. ມື້ໜ້ານີ້ຂຶ້ນທາງດ້ານນີ້ລອງຫັ້ນນະເນາະ. ແມ່ນ ໂດຍ. ມັນລະຫວ່າງບາງກາງນີ້ ຈາກນີ້ໄປອັນພຸ້ນກັບ ບໍ່ໄດ້ໄກ ຊົ່ວໂມງໜຶ່ງແລ້ວໄປພຸ້ນ. ແມ່ນ ເຫັນໄໝອັນນັ້ນ? ໂອ້ຍ ຫົວໜ້ານີ້ ເຢັນໆຫຼາຍ. ຕ້ອງຂອບໃຈອ້າຍດອນກັບອັນພັນໄມ້ທີ່ເພິ່ນມາຫາ. ເຮົາ ດອງດາເພິ່ນກໍມາ ດອງເຮົາເອງເພິ່ນກໍມາ. ເຄີຍໄປນຳກັນເລື້ອຍໆແຫຼະ. ໂດຍ ບໍ່ປະກັນແລ້ວຕອນນີ້. ໂດຍ ອັນນີ້ນະ ອັນນີ້ນະ ເຮົາຕິດໜີ້ເພິ່ນໄວ້ແລ້ວນີ້ນະ ດອງແຕງໂມອີກກັບມຸກນີ້ ເຮົາຕ້ອງໄປຄືກັນເດ້ບັດນີ້. ໂອ້ຍ ຈັກເຂົາຊິເອົາຫຼືບໍ່ນະ. ເຮັດຈັ່ງໃດ ຄັນຂ້ອຍຢາກເປັນ ຢາກໃຫ້ ຢາກເອີ້ນດອງ ພັດຂ້ອຍກໍທັນໄດ້ມີລູກຊັ້ນເນາະ ຈັກຊິວ່າຈັ່ງໃດ ໃຫ້ລູກບໍ່ເດືອນເອົາ ກໍລູກບໍ່ເດືອນກໍຈັກເຂົາຊິເອົາລູກບໍ່ເດືອນຫຼືບໍ່ ຢາກເປັນດອງທັງນັ້ນນະ. ພຸ້ນແຫຼະ ທ່ານເອົາລູກບໍ່ເດືອນພຸ້ນແຫຼະ ເນາະ. ໂດຍ ໂດຍ ໂດຍ. ດອງສາວໂມຍັງດົນເຕີບ ລາວຊິຂຶ້ນເຮືອນ ຈັກກໍກິນຄວາຍອີກ. ໂອ້ຍ ບໍ່ຍາກ ຂຶ້ນເຮືອນນະໄປໂລດແຫຼະ. ໄປຫັ້ນແຫຼະ ບໍ່ຮອດກໍໄປເດ້ຂ້ອຍນະ. ເຮັດຄືອ້າຍໄກ່ພັນຊຽງມຽງເຫັນບໍ່ ເຂົາໄດ້ຢູ່ໃສແລ້ວເພິ່ນມີນາຢູ່ຫັ້ນ ເລື່ອງອັນນີ້ມັນຍົກໃຫ້ເຮົານະ. ບ້ານຊຽງມຽງເພິ່ນບໍ່? ຈັກໂມງອອກຈາກພຸ້ນນະ? ຈັກໂມງກວ່າ? 11 ໂມງເຄິ່ງ. 11 ໂມງເຄິ່ງ. ໂອ້ 12 ໂມງນະ. 11 ໂມງ 12 ໂມງກວ່າຊິຮອດພີຄຳເນາະ. ແຕ່ວ່າເພິ່ນ ກ່ອນເພິ່ນຊິລົງນະ ມັນມີດົງນ້ອຍນີ້ ດົງໃຫຍ່ ດົງສະຫວັນ ດົງນາຊານ ສີ່ດົງໃນເທົ່ານີ້ນະ. ກໍເລີຍບໍ່ແປກລະທີ່ລົງທາງນະ ມັນບໍ່ແມ່ນລົງເລີຍໄປເລີຍນະ ມັນມີສາມດົງ. ຈະເວົ້າຊື່ແລ້ວກະຊື່ຫຼົງ ມັນຕ້ອງຫຼົງຢູ່ແລ້ວ ເນາະ. ຄັນຊື່ກໍຫຼົງ ພາສາພາກໃຕ້ ພາສາເໜືອເຂົາເອີ້ນຫຼົງເນາະ ຕົວດອເປັນຕົວລໍ. ນັ້ນ ດົງ ໂດຍ ໂດຍ ດົງ ດົງທາງ ດົງ ດົງທາງ ດົງນາຊານ ດົງ. ໂດຍ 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 ມາໂດມ ມານັ່ງກິນເຫຼົ້າຢູ່ພີ້ມາ ແລ້ວວ່າວຽກ ມານັ່ງພີ້ມາ. ໃຜກິນເຂົ້າ? ພີ້ກິນ ກິນ ບໍ່ພັງ ບຸນມາພີ້ ກິນພີ້ເລີຍ ມາກິນນຳອ້າຍ ມາກິນຢູ່ພີ້ເລີຍ. ທາງກະຍໍນີ້ ມາ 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 ບໍ່ພັງ ໄດ້ຜູ້ສາວງາມນະ. ມາ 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 ພາກັນມານັ່ງພີ້ເນາະ ມານີ້ ໄປຈັກໄປໃຫ້ມື້ອື່ນພຸ້ນແຫຼະ ຂອງຄືນນະ ຈະເອົາໄປໃສ່ແນວອື່ນກ່ອນຫັ້ນນະ. ກໍໄດ້ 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 ແຕ່ວ່າ ໂອ້ຍ ຈັກໜ່ອຍຢ້ານບໍ່ມີເງິນໃຊ້ເຈົ້ານະ ເອົາໃຫ້ກ່ອນແຫຼະ. ໂດຍ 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 ອັນນີ້ຂອບໃຈເງິນ ມາຊ່ອຍ 5 ແສນ ອ້າຍໄກ່ນີ້ ຂອບໃຈອ້າຍໄກ່ຫຼາຍໆເດີ ເພິ່ນເອົາມາເພິ່ນກໍຍັງໃຫ້ນີ້ ຫ້າໃບເພິ່ນນີ້ ຫ້າໃບນີ້ 5 ແສນບາດ ໄດ້ຢູ່ຄົນໜຶ່ງ ໜຶ່ງພັນ. ໂຢ ສອງຄົນພຸ້ນແຫຼະ. ໂດຍ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍ ໆ ເພິ່ນຝາກມາຊ່ອຍ ເພາະວ່າເພິ່ນບໍ່ໄດ້ມາ. ໂດຍ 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 ອັນນີ້ກໍອ້າຍເຄີຍມາແຕ່ບ້ານ ອ້າຍເຄີຍໃຫຍ່ສຸດແລ້ວນີ້ ອັນນີ້ກໍອ້າວ ນ້ອງຂອງພໍ່. ເອົ້າ ນ້ອງ ເຢັນແມ່ອັນນັ້ນນະ ເຢັນ ມືອ່ອນບໍ່? ມືອ່ອນບໍ່? ມືອ່ອນ ມືອ່ອນເຢັນເບຍ ມືແຂງເຢັນເຫຼົ້າ. ມືແຂງເຢັນເຫຼົ້າບໍ່? ອັນນີ້ບໍ່ມືແຂງນະ ວ່າເດືອນ. ສະບາຍດີເອກ. ສະບາຍດີ. ໂດຍ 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 ໂອ້ ຫາກະມາຮອດ ຮອດຄ່ຳແທ້. ໂອ້ ໃຜນີ້ ໃຜນີ້ ໃຜນີ້? ສະບາຍດີ ສະບາຍດີ ສະບາຍດີ. ໃຊ່ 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 ໃຊ່ແຫຼະ ເຮົາເວົ້າພ້ອມດ້ວຍຄອບຄົວໄດ໋. ຮະ? ພ້ອມດ້ວຍຄອບຄົວໄດ໋. ໂອ້ ດຽວໄປຫາເອົາກ່ອນເດີ ຢູ່ພຸ້ນແຫຼະ ເຂດຊົນນະບົດພຸ້ນແຫຼະ. ບໍ່ ຄັນວ່າຊິຫາແບບນີ້ ເຮົາຊິໃຊ້ພ້ອມດ້ວຍຄູ່ຮັກ. ໂອເຄ ໂອເຄ ປ່ຽນທັນເດີນີ້. ປ່ຽນ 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 ປ່ຽນ. ໂດຍ ໂດຍ ມານັ່ງ ນັ່ງໂຕະ. ເອົາ ຕົກລົງອັນນັ້ນເຂົາໄດ້ຍັງ? ຕົກລົງເຂົາອັນ ເອົາກ້ວຍເຂົາມາ. ອະ ພັນ ຈະຕໍ່ຕັ້ງເດີ ເອົາຕັ້ງທາງຫຼັງນະພັນ ຕໍ່ຕັ້ງ ຕໍ່ໂຕະນະ ຕໍ່ໂຕະ. ໂອ້ ງານໃຫຍ່ຂະໜາດໃດໂຕນີ້ເນາະ ໃນໂຕະເປັນ 100 ໂຕະພຸ້ນນີ້ 100 ປາຍ. ເຊີນແຂກມາເປັນພັນຄົນພຸ້ນບໍ່? ເຊີນ 2000 ແຕ່ວ່າເຂົາມາບໍ່ໄດ້ ຄາວຽກ. ເອົາ ເວົ້າບໍ່ສົດໄດ້ນີ້ ເຊີນ 2000. ເອົາ ບັດກໍ 800 ກັບ 1600 ແລ້ວເນາະ. ໂອ້ ແລ້ວລາວເອົານີ້ກໍປະມານ 300 ປາຍ. ແມ່ນບໍ່? ແມ່ນ ມັນກໍຕົກຢູ່ 2000 ປາຍ. ໂອ້ 2000 ມາໝົດເມືອງບໍ່? ແມ່ນ ວົງດົນຕີນີ້ ວົງດົນຕີມີທັງອັນ ມີຕູ້ ໂຕະ ຕັ້ງເຕັນ ນັກຮ້ອງ ໂຄສົກ ລວມນີ້ 12 ລ້ານ. ໂອ້ ງານໃຫຍ່ຂອງເມືອງເຊໂປນ ຕີລັງກາເລີຍເນາະ ມື້ອື່ນ. ແມ່ນ ເຂົ້າປຸ້ນ 250 ໂລ ເຮົາໄປຖາມຢູ່ເຊໂປນ ເຂົາບອກວ່າໃຫຍ່ອັນດັບໜຶ່ງຂອງເມືອງເຊໂປນເດ້ ເຂົາບອກນະ. ຕອນນີ້ກໍສຳເລັດພິທີສູ່ ຂໍພີ່ນ້ອງເອີຍ ຍັງແຕ່ມື້ອື່ນພິທີສູ່ຂວັນນັ້ນນະ ກໍຄືເປັນມື້ແຕ່ງນັ້ນແຫຼະ. ແຕ່ວ່າມື້ນີ້ທຸກຢ່າງເງິນຄຳນັ້ນນີ້ເຮົາກໍປົງເປັນທີ່ລຽບຮ້ອຍແລ້ວ ເບິດຄວາມກັງວົນພີ່ນ້ອງ ເບິດກົດດັນ. ແຕ່ວ່າມື້ອື່ນນີ້ກໍຕ້ອງລຸຍແຕ່ 3 ໂມງພຸ້ນແຫຼະ ຕອນນີ້ 9 ໂມງ ບໍ່ທັນອາບນ້ຳ. ອັນນີ້ກໍຄືບ່ອນຫ້ອງນອນ ເຂົາເຈົ້າເອີ້ນວ່າຫ້ອງຫໍ່ ຫາກໍໄດ້ເຂົ້າຫ້ອງຫໍ່ຄັ້ງແລກເລີຍ. ອັນນີ້ກໍຄືຊື່ຮຽງ ແລ້ວກໍສາຍສະໝອນ. ງານອອກມາຈະປະມານນີ້ເລີຍພີ່ນ້ອງເອີຍ. ພາສາກນີ້ມັນຈະມີສາມບ່ອນ ໜຶ່ງ ບ່ອນຖ່າຍຮູບຕັ້ງໂຊໜ້າງານຫັ້ນ ບ່ອນຮັບບັດ ສອງ ກໍແມ່ນຢູ່ບ່ອນອັນສູ່ຂວັນ ສາມ ແມ່ນບ່ອນນີ້ ສາມບ່ອນ. ບໍ່ຮຽງກໍເບິດຫຼາຍແລ້ວພີ່ນ້ອງ. ອັນນີ້ກໍຊື້ຕຽງ ຕຽງນີ້ກໍຕົກ 4 ລ້ານ ໄປເອົາເອງ ຄົນມາເອງ ແລ້ວກໍຊື້ເສື່ອນອນ ເສື່ອນອນກໍຕົກລ້ານປາຍ ແລ້ວກໍພວກຜ້າປູບ່ອນສອງຊຸດ ຊຸດນີ້ກໍຊື້ດົນແລ້ວ ແລ້ວກໍຕົວນັ້ນຊື້ມາໃໝ່. ອັນນີ້ກໍຄືເນາະ ຫ້ອງນອນຂອງບ່າວຮຽງກັບສາວມອນ ແລ້ວມື້ນີ້ກໍຊື້ໝອນກອດ ໝອນມູນ ແລະເຄື່ອງຂອງນີ້ສາດ. ອັນນີ້ກໍຫ້ອງມັນກໍບໍ່ໄດ້ໂອເຄພີ່ນ້ອງ ເຮືອນກໍເຮັດບໍ່ທັນໄດ້ແລ້ວ. ອັນນີ້ກໍຄື ບ່າວຮຽງກໍແຕ່ງມືຄືເກົ່າຫັ້ນແຫຼະພີ່ນ້ອງ ແຕ່ວ່າເປັນຫຍັງເຮົາຄືເຮັດຫ້ອງຢູ່ພີ້ໄວ້ ເພາະວ່າຍາມເວລາເຮົາມາຫາພໍ່ເຖົ້າແມ່ເຖົ້າ ຫຼືວ່າມາຫາພໍ່ຕາແມ່ຍາຍ ເຮົາກໍຈຶ່ງມີບ່ອນຢູ່ ບ່ອນເກັບເຄື່ອງຂອງເປັນຂອງເຮົາເອງແບບນີ້. ທີ່ຈິງຫຼັກໆເຮົາຢູ່ບ້ານຢູ່ພຸ້ນແຫຼະ ແຕ່ງລຽບຮ້ອຍ ຊຳລະໜີ້ສິນ ອັນອອກຄ່າໃຊ້ຈ່າຍນັ້ນນີ້ລຽບຮ້ອຍ ເຮົາກໍຊິກັບມາຢູ່ພຸ້ນພຸ້ນແຫຼະ. ເລື່ອງຮັບໃຜນີ້ບໍ່ຮູ້ວ່າຊິໄດ້ຮັບໃຜຫຼືບໍ່ ອີງຕາມງົບປະມານ ຄັນເຮົາມີເຮົາກໍຮັບ ບໍ່ມີເຮົາກໍໂຈະໄວ້ກ່ອນ ຫາເງິນກ່ອນຈຶ່ງເຮັດຫັ້ນນະ. ກະແບບນີ້ແຫຼະພີ່ນ້ອງ ເມື່ອຍ. ມື້ນີ້ກະເລື່ອງຄືວ່າແຫຼະ ມັນເປັນວຽກທີ່ລະອຽດອ່ອນ ອັນນັ້ນອັນນີ້ຫຼາຍໆຢ່າງນະ. ເບິດຕອນນັ້ນກະປະມານບໍ່ຕ່ຳ 6-7 ລ້ານ ປະມານນີ້ແຫຼະ. ແມ່ລິນຈົກ 3 ລ້ານ 2 ແລ້ວບ່າວຮຽງຈົກນີ້ກະລືມວ່າແມ່ນເທົ່າໃດນະ ຈົກຕະຫຼອດ. ຈົກທຳອິດນັ້ນແມ່ນທຳອິດເລີຍ 2 ລ້ານ ບັດແລ້ວແຫຼະ ອັນເທົ່າໃດວະ 6 ແສນ ແລ້ວຕົວໜຶ່ງອີກປະມານສາມສີ່ຢ່າງແຫຼະ. ບ່າວຮຽງຈົກ ບ່າວຮຽງກໍຈື່ບໍ່ໄດ້ ມັນວຽກຫຼາຍອີ່ຫຼີ ເພາະວ່າອັນມັນເຫຼືອທີ່ບ່າວຮຽງເວົ້າໃນຄລິບກ່ອນຫັ້ນ ວ່າອັນນັ້ນນີ້ເບິດແລ້ວ ມັນຈັກອັນໃດແດ່ນະ. ມັນກໍຫຼາຍສິ່ງຫຼາຍຢ່າງນີ້ແຫຼະ ກໍບໍ່ຕິດອກ ແຕ່ລະບ້ານມັນກໍມີຮີດມີຄອງເລື່ອງທຳມະດາ ບ້ານໃດມັນກໍຕ້ອງມີ. ແມ່ນ ແມ່ນ. ແລະບ່າວຮຽງກໍດີໃຈ ກໍຄືເຫັນອ້າຍນ້ອງຢູທູບເບີເຮົາທີ່ມາຢ້ຽມມາຢາມ ຄືອ້າຍເອກຄົນເດີນທາງ ອ້າຍໝັ້ນຄົນເດີນທາງ ພານໄມ້ ແລ້ວກະບ່າວດອນ ຫຼືວ່າອ້າຍດອນຫັ້ນມາ ແລ້ວກະທີມງານແບບວ່າມາແຕ່ບ້ານເຮົານະ ອ້າຍນ້ອງເຂົາກໍບໍ່ປະບໍ່ຖິ້ມ ມີແຕ່ຖ້າເບິ່ງມື້ດອງມື້ອື່ນພຸ້ນແຫຼະວ່າຜູ້ໃດແດ່ມາໄດ້ ເປັນໝູ່ເປັນຄູ່ຂອງບ່າວຮຽງ ແລ້ວກະເປັນຄົນຮັກຄົນແພງ ຜູ້ໃດແດ່ມາ ມື້ອື່ນກໍຖ້າຕິດຕາມເບິ່ງ. ມື້ນີ້ມີແຕ່ບ່າວຮຽງຖ່າຍອັນເລື່ອງພິທີສູ່ຂໍຕາມປະເພນີຂອງເພິ່ນນະ ກະສ່ຳນີ້. ບ່າວຮຽງກໍບໍ່ຮູ້ຈະບັນລະຍາຍແນວໃດພີ່ນ້ອງ ເມື່ອຍ ເມື່ອຍອີ່ຫຼີໃດ໋ ແບບວ່າບ່າວຮຽງກໍກຽມງານມາແລ້ວ 2-3 ເດືອນພຸ້ນແຫຼະ ແຕ່ວ່າວ່າງໆ ບ່າວຮຽງກໍໄປຫາຖ່າຍຄລິບ ຫຼັກໆກໍມາຢູ່ນີ້ ແລ້ວກໍກັບມາຢູ່ບຸນ ເມືອເຮັດງານຢູ່ບ້ານ ແບບວ່າທ່ຽວໄປທ່ຽວມາ ກໍເລີຍເຮັດຄລິບກໍບໍ່ຕໍ່ເນື່ອງ ເຮັດຄລິບກໍບໍ່ເຕັມທີ່ ມີແຕ່ແລ້ວງານ ບ່າວຮຽງກັບໄປຢູ່ບ້ານ ແລ້ວກໍບ່າວຮຽງກໍຄືຊິລຸຍໃໝ່ແລ້ວບັດນີ້ ຫາເງິນຫາຄຳມາໃຊ້ຈ່າຍ ເພາະວ່າເປັນໜີ້ເປັນສິນຫຼາຍເລີຍແຫຼະ. ຄ່າດອງ 50 ລ້ານນີ້ແມ່ນ ເງິນແມ່ລິນ 10 ລ້ານ 40 ລ້ານເງິນບ່າວຮຽງ ແລະກະທອງ ຫຼືວ່າຄຳນັ້ນກະເປັນເງິນຂອງແມ່ລິນ ກໍຄືແມ່ລິນນັ້ນອອກທອງກັບເງິນ 10 ລ້ານ ແລະກະຕອນໃນຮີດໃນຄອງນັ້ນເງິນແມ່ລິນ 3 ລ້ານ 2. ແຕ່ອັນນີ້ກໍຍັງບໍ່ຮູ້ນະ ບ່າວຮຽງກໍຍັງຊິຖາມແມ່ລິນໃໝ່ວ່າ ອັນໂຕແມ່ລິນອອກໃຫ້ມື້ນີ້ແມ່ນເພິ່ນຊິໃຫ້ບ່າວຮຽງເປັນຄົນຄືນໃຫ້ເພິ່ນບໍ່ ຫຼືວ່າເພິ່ນຊິຊ່ອຍບ່າວຮຽງເລີຍນັ້ນນະ ບໍ່ທັນໄດ້ລົມລະອຽດ ມີແຕ່ແລ້ວງານມື້ອື່ນພຸ້ນແຫຼະ ແລ້ວບໍ່ຮູ້ວ່າເພິ່ນຊິກັບມື້ໃດ. ມັນແບບຄືມື້ວານມື້ຊືນນີ້ ບ່າວຮຽງນີ້ນອນບໍ່ຫຼັບເລີຍ ຈົນແບບຫົວຮ້ອນ ມັນແບບກົດດັນແຮງ ເຮົາບໍ່ຮູ້ວ່າມັນເປັນແບບໃດ ປະເພນີຂອງເພິ່ນນັ້ນ ເຮົາຍັງບໍ່ຮູ້. ຄັນຄືຮູ້ແບບນີ້ມັນກະທຳມະດາ ແຕ່ວ່າເງິນນີ້ບໍ່ແມ່ນວ່າເງິນທຸກຢ່າງນີ້ແມ່ເຖົ້າພໍ່ເຖົ້າເປັນຄົນທີ່ວ່າເອົາເອງ ບໍ່ແມ່ນ ມັນກະຄືແບບຄືຮີດເຖົ້າແກ່ນັ້ນ ຫຼານເອັດ ກໍຄືເຖົ້າແກ່ຈະເອົາໄປໃນສ່ວນຂອງເຖົ້າແກ່ຫັ້ນ ເຖົ້າແກ່ມັນກໍຈະມີແບບຍ່ອຍລົງມາອີກ ແລ້ວເພິ່ນກໍຊິແບ່ງປັນກັນ. ບັດນີ້ເງິນຂອງນາຍບ້ານ ກໍຄືນາຍບ້ານເອົາ ແລ້ວກໍ ມີນາຍບ້ານ ແລ້ວກໍຮອງນາຍບ້ານ ແລ້ວກໍມີກຳມະການປະມານນີ້ນະ ປະມານສາມຄົນ ສີ່ຄົນ ເຂົາເຈົ້າກໍແບ່ງປັນກັນ ແລ້ວກໍມີຄ່າຕາ 100,000 ແລ້ວກໍເປັນເງິນໂນນີ້ກໍຄືກັນ ໂນກໍຄືເປັນຍາດພີ່ນ້ອງທາງແມ່ເຖົ້ານະ ກໍ ກໍໄດ້ຜູ້ໜຶ່ງ 20,000 ແມ່ນ ຜູ້ລະ 10 ຜູ້ລະ 20,000 ຫຼາຍໆ ເພິ່ນກໍແບ່ງໄປໃນນັ້ນ. ອັນນີ້ມັນຕາມຮີດຕາມຄອງເຮົາ ບໍ່ໃຫ້ກໍບໍ່ໄດ້. ພໍໄດ້ນຳເຂົາ ຄືເຂົາຜູ້ອື່ນເນາະ ພໍໄດ້ນຳເຂົາ ເຂົາກໍໄດ້ 20,000. ແມ່ນ ແມ່ເປັນນາຍໂຮງເນາະ ດຽວນີ້ແມ່ເປັນນາຍໂຮງ ແມ່ກໍໄດ້ຢູ່ 50,000. ແມ່ນ ແມ່ນ ນັ້ນແຫຼະ ຢູ່ບ້ານເຮົານັ້ນ. ຕອນນັ້ນ ສະໄໝກ່ອນນະ ແມ່ເປັນນາຍບ້ານເນາະ ແມ່ເປັນນາຍບ້ານ ແມ່ກໍຈະໄດ້ຢູ່ 100,000. ແມ່ນ ໃນຄະນະມັນຫຼາຍຄົນຫັ້ນນະ ແມ່ນ ເຂົາເຈີຢູ່ຕົວນີ້. ຕອນນີ້ກໍຄືເງິນນະ ຫ່ວງເງິນນະ ຄືເຮົາເປັນຜູ້ຈ່າຍແລ້ວມັນອອກຫຼາຍ ແຕ່ເພິ່ນຜູ້ໄດ້ຮັບນະ ເພິ່ນກໍຍັງຊິແບ່ງປັນກັນນັ້ນນີ້ອີກຫຼາຍຢ່າງ ຄື ແລະເພິ່ນກໍຊິເອົາແບບເງິນຕົວນັ້ນແຫຼະ ເພິ່ນມາເຮັດໃບນ້ຳຕານໃຫ້ເຮົາ ໃບສູ່ຂວັນ ໃບສູ່ຂໍນັ້ນນີ້ ເພິ່ນແບບໃບໝັ້ນໃບແຕ່ງຫຍັງ ເພິ່ນຈັດການເອງເລີຍ ເຮົາມີແຕ່ຄົນເຊັນຊື່ໆ ປະມານນີ້. ມັນກະ ຖາມວ່າຍາກບໍ່ ມັນກໍບໍ່ຍາກ ຖາມວ່າງ່າຍ ມັນກໍບໍ່ງ່າຍ ແລ້ວກໍຖາມວ່າແພງບໍ່ ມັນກໍບໍ່ແພງນະ. ສຳລັບຄົນມີມັນກໍທຳມະດາ ແຕ່ສຳລັບເຮົາບໍ່ມີ ມັນກໍຖືວ່າມັນໜັກຫັ້ນນະ. ແຕ່ບໍ່ຮຽງກໍຖືວ່າເປັນຄົນໜຶ່ງທີ່ກໍບໍ່ໄດ້ເກັ່ງດອກ ແຕ່ວ່າດຸຫາເງິນຫາຄຳ ແລະເປັນຄົນເກັບ ເປັນຄົນອອມ ແລ້ວກໍເພື່ອມື້ນີ້ແຫຼະ. ເຫັນຫຼາຍຄົນເວົ້າ ເອົາ ບໍ່ຮຽງເປັນຫຍັງຄືບໍ່ສ້າງຄອບຄົວ ໝູ່ຄູ່ໄດ້ລູກໄດ້ເຕົ້ານັ້ນແລ້ວ ທຸກຄົນກໍຢາກສ້າງຄອບຄົວແຫຼະ. ໜຶ່ງກໍເປັນເຮົາບໍ່ໄດ້ພໍ້ເນື້ອຄູ່ ເຮົາບໍ່ໄດ້ພໍ້ສາຍແໜ້ນ ເຮົາບໍ່ພໍ້ຄົນທີ່ມາຖືກໃຈກັບເຮົາ ແລ້ວກໍຫຼັກໆກໍຄືເລື່ອງເງິນເລື່ອງຄຳແຫຼະພີ່ນ້ອງ. ເພາະວ່າຊຸມື້ນີ້ທຸກຢ່າງມັນກໍເວົ້າເລື່ອງຄ່າໃຊ້ຈ່າຍ ຄ່າໃຊ້ຈ່າຍກໍຫຼາຍສິ່ງຫຼາຍຢ່າງແຮງເລີຍແຫຼະ. ອັນໃດກໍຢາກມີ ອັນໃດກໍຢາກໄດ້ນະ ແຕ່ວ່າເຮັດແນວໃດ ເມື່ອຮອດມື້ມັນແລ້ວ ມັນບໍ່ພ້ອມ. ຄືບໍ່ຮຽງນີ້ ອັນຄວາມພ້ອມນີ້ບໍ່ປານໃດ ເພາະວ່າປີນີ້ເປັນປີທີ່ວ່າອີ່ຫຍັງທີ່ຕົກອັບແຮງອີ່ຫຼີພີ່ນ້ອງເອີຍ. ຂໍ້ດີກໍຄືໄດ້ເມຍ ຄືໄດ້ຄົນທີ່ຄູ່ຊີວິດກັບເຮົາ ທີ່ພ້ອມຫາ ພ້ອມຊຸຍ ພ້ອມລຸຍນຳກັນ ພ້ອມສູ້ ພ້ອມຫາ ພ້ອມແບບ ພ້ອມເຮັດທຸກຢ່າງກັບເຮົາ. ແຕ່ວ່າຂໍ້ເສຍກໍຄືແບບ ຫານີ້ລາຍໄດ້ກໍບໍ່ຄ່ອຍໄດ້ ບໍ່ຄ່ອຍໂອເຄ. ມັນກະຕົກລາຄາ ແມ່ວິກກະຕົກລາຄາ ຢາງໂບງຫຍັງກະບໍ່ພໍຊິໄດ້ ແຕ່ວ່າເຮົາກະຕ້ອງຫາຈັງຫວະ ຫາເວລາ ຫາໂອກາດ ຈັກມື້ໜຶ່ງເຮົາກະບໍ່ຍອມແພ້ນະ ເຮົາຕ້ອງຫາໄປເລື້ອຍໆ. ແບບບໍ່ຮຽງເປັນຫຍັງທີ່ວ່າໂຄດທໍ້ ເພາະວ່າຄ່າພາລະຄ່າໃຊ້ຈ່າຍທຸກຢ່າງ ຄ່ານ້ຳຄ່າໄຟນັ້ນນີ້ຢູ່ບ້ານກະ ຂອງກິນຂອງຢູ່ມັນກະຫຼາຍພໍສົມຄວນນະພີ່ນ້ອງເອີຍ. ບັດນີ້ເຮົາສ້າງຄອບຄົວແລ້ວ ເຮົາກະຕ້ອງມີ ພາລະນີ້ຕ້ອງເພີ່ມຫຼາຍຂຶ້ນກວ່າເກົ່າ. ແຕ່ວ່າເຖິງເວລາແລ້ວ ຄືບໍ່ຮຽງກະ 31 ປີ ສາວມອນກະ 33 ປີ ກໍເລີຍເຮົາກະຮູ້ຈັກການເບິ່ງຈິດໃຈ ເຮົາກະສຶກສາແນວຄິດຈິດໃຈນຳກັນກະໂອເຄນະ ພໍໄປກັນໄດ້ ພໍໄປຢູ່ແບບວ່າລົມກັນແບບສະບາຍໃຈ ກໍເລີຍວ່າ ເຮົາກະຫາມື້ງາມຍາມດີມາແຕ່ງມື້ນີ້ຫັ້ນແຫຼະ. ອັນໃດທີ່ວ່າບໍ່ຮຽງເວົ້າຜິດພາດ ອັນໃດທີ່ເວົ້າລົງໄປເລີຍນະ ກະຕ້ອງຂໍອະໄພເດີພີ່ນ້ອງເດີ. ແຕ່ວ່າທຸກຢ່າງກະຄືເວົ້າອອກຈາກໃຈເດີພີ່ນ້ອງ. ເອົາ ສຳລັບ EP ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບໍ່ຮຽງກະຂໍນອນພັກຜ່ອນແຫຼະ ເພາະວ່າມື້ອື່ນກະຕ້ອງຕື່ນແຕ່ເຊົ້າເພື່ອເຮັດຢູ່ຄົວກິນເພື່ອນັ້ນນີ້ ເພາະວ່າທຸກຢ່າງເຮົາກະ ພີ່ນ້ອງກະຊ່ອຍ ແຕ່ວ່າເຮົາກະຈັດການແດ່ນະ. ສຳລັບ EP ນີ້ບໍ່ຮຽງກະຂໍໂຈະໄວ້ພຽງສ່ຳນີ້ກ່ອນ. ຖ້າຕິດຕາມໃນ EP ມື້ອື່ນເຊົ້າ ເປັນມື້ງານແຕ່ງຂອງບໍ່ຮຽງ ແລະ ເປັນມື້ວັນທີ 26. ໄປກ່ອນເດີພີ່ນ້ອງເດີ ຂອບໃຈ ບາຍ.